ມື້ນີ້ຜູ້ຂ້າຊິມາແນະນຳ ມາອະທິບາຍໃຫ້ຮູ້ຈັກອັນຢາດີໜິ້ວເດີພີ່ນ້ອງເດີ ຢາດີໜິ້ວພວກຍ່ຽວເດີ. ມີໜຶ່ງ ຮາກກ້ວຍ ຮາກກ້ວຍທະນີເດີ ຮາກກ້ວຍ. ສອງ ຮາກໝາກຫຸ່ງພູນີ້ເດ້ ສອງ ຮາກໝາກຫຸ່ງພູ. ສາມ ຮາກເອື້ອງ ຮາກເອື້ອງນາ ນີ້ເດ້ ໃບມັນ ຮາກເອື້ອງນາ ສາມຊະນິດ. ສີ່ ຫຍ້າຄົມປາວ ເອົາຫຍ້າມັນເດີ ເອົາຫົວມັນເດີ ຫຍ້າຄົມປາວເດີ ເອົາຮາກມັນ ຫຍ້າຄົມປາວ. ໜຶ່ງ ສອງ ສາມ ສີ່ ເລີຍເນາະ. ຫ້າ ຮາກເຕີຍ ຮາກເຕີຍຫອມເດີພີ່ນ້ອງເດີ ເຕີຍຫອມ ເຕີຍເຮົາເຮັດຫົວອາຫານນັ້ນແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫ້າຊະນິດແຫຼະ. ຫົກ ຮາກອັນນີ້ ຮາກຂ່າໂຄມ ຮາກຂ່າໂຄມຢູ່ນຳປ່ານຳດົງເຮົາແຫຼະພີ່ນ້ອງເອີຍ. ເຈັດ ຮາກຫຍ້າຄາເດີ ເຈັດຊະນິດເດີພີ່ນ້ອງເດີ ຢາດີໜິ້ວ ໜິ້ວພວກຍ່ຽວ ຊິເຮັດໃຫ້ປະກອບໃຫ້ພີ່ນ້ອງປ້ອງປາຍເພິ່ນເປັນໜິ້ວ ເພິ່ນຊິມາເອົາຈັກໜ່ອຍນີ້ແຫຼະ. ຈື່ຈຳນຳໄວ້ເດີພີ່ນ້ອງເດີ ຜູ້ຂ້າມາແນະນຳມາແບ່ງປັນເດີ ຜູ້ໃດເປັນຜູ້ໃດອັນນັ້ນກໍເອົາໄປກິນໄປໃຊ້ເດີ. ນີ້ແຫຼະ ມີເຈັດຊະນິດນີ້ແຫຼະເດີພີ່ນ້ອງເດີ ຈື່ເດີ. ເອົາ ຜູ້ໃດເປັນພະຍາດໂລຄາກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນ ຢູ່ດີມີແຮງເດີພີ່ນ້ອງເດີ. ສາທຸ.